ຮົາຢາກລວຍ ເຮົາຕ້ອງໄປເອົາຄວາມລວຍ ແມ່ນບໍ່ແມ່ນ? ບໍ່ແມ່ນວ່າ ເຮີ້ຍ ມຶງຢາກລວຍແລ້ວເອົາຄວາມລວຍໄປໃຫ້ມຶງຢູ່ເຮືອນໄດ້ບໍ່? ບໍ່ໄດ້. ເຮົາຢາກໄດ້ ເຮົາຕ້ອງໄປເອົາເອງ. ເຈົ້າຕ້ອງໄປເອງໃດ໋. ສຸຂະພາບກໍປາກເຈົ້າ ໂຕເຈົ້າ ຊີວິດເຈົ້າ ແມ່ນບໍ່ແມ່ນ? ຕາຍກໍໂຕເຈົ້າ ແມ່ນບໍ່? ທຸກກໍໂຕເຈົ້າ ແມ່ນບໍ່? ລວຍກໍໂຕເຈົ້າ ແມ່ນບໍ່? ແຕ່ມື້ນີ້ເຮົາທຸກ ເຮົາລຳບາກ ເຮັດໃຫ້ພໍ່ໃຫ້ແມ່ລຳບາກບໍ່? ລຳບາກ. ລູກເຕົ້າເຮົາລຳບາກບໍ່? ລຳບາກ. ແຕ່ຄັນມື້ນີ້ເຮົາລວຍຄົນດຽວ ລູກເຕົ້າເຮົາດີຂຶ້ນບໍ່? ດີ. ພໍ່ແມ່ເຮົາດີຂຶ້ນບໍ່? ດີ. ພີ່ນ້ອງເຮົາບໍ່ແມ່ນພີ່ນ້ອງ ມັນມາຫາວ່າເຮົາເປັນພີ່ນ້ອງບໍ່? ບໍ່. ເປັນພີ່ນ້ອງມັນເບິດໄດ໋ ຕໍ່ໄປຄັນເຮົາລວຍຂຶ້ນ ແມ່ນບໍ່? ເພາະສະນັ້ນບໍ່ມີຫຍັງທີ່ ຂ້າພະເຈົ້າເຊື່ອໝັ້ນເລີຍວ່າ ຄັນທຸລະກິດເຮົາເປັນແບບນີ້ ເຈົ້າບໍ່ຕ້ອງຢ້ານ. ຖ້າເບິ່ງມື້ອື່ນຜູ້ໃດໄປຫາເຮົາຢູ່ບໍລິສັດແມ່ນບໍ່? ໄປເບິ່ງການຈ່າຍເງິນໂບນັດກັນເດີ. ບາງຄົນບໍ່ທັນໄດ້ຂາຍຂອງຊ້ຳແມ່ນບໍ່? ບາງຄົນບໍ່ທັນໄດ້ຊວນຄົນຊ້ຳແມ່ນບໍ່? ແຕ່ໄດ້ເງິນໄປຖ້າເບິ່ງ. ຕໍ່ໄປຜູ້ເຖົ້າຜູ້ແກ່ ຂ້າພະເຈົ້າຊິເຮັດໃຫ້ເຫັນວ່າ ໄດ້ເງິນແບບນີ້ ແລ້ວເປັນສິນຄ້າທີ່ວ່າງ່າຍໆແບບນີ້ ລາຄາຖືກໆແບບນີ້ແມ່ນບໍ່? ແມ່ນ. ເຈົ້າມັກໂຕໃດກໍໄດ້ນະໃນນີ້ ແລ້ວຜະລິດຕະພັນຂ້ອຍເຮັດມາເພື່ອທຸກຄົນຢູ່ແລ້ວແມ່ນບໍ່? ແມ່ນ. ທຸກເຮືອນຕ້ອງໃຊ້ນ້ຳຫອມບໍ່? ໃຊ້. ບາງເຮືອນບໍ່ໃຊ້ກໍຢ່າມັນ ເຮົາກໍເຮັດມີສະບູບໍ່? ແຕ່ລະເຮືອນຕ້ອງໃຊ້ສະບູບໍ່? ອ່ະ ມັນບໍ່ໃຊ້ ແຕ່ລະເຮືອນມີນ້ຳໃສບໍ່? ມີບໍ່ນ້ຳໃສ? ບໍ່ມີກໍຊື້ແລ້ວເນາະ ຮ້ອຍໄປເບິດລະ ແມ່ນບໍ່? ມາມື້ກິນລ້າງນ້ຳໃສ ທຸກເຮືອນມີຕາບໍ່? ກາເຟຕາມີບໍ່? ທຸກເຮືອນມີຄວາຍບໍ່? ທຸກເຮືອນມີຫຳບໍ່? ມີ. ອ່ະ ມັນບໍ່ກິນກໍມີອີກ ທຸກເຮືອນມີຫີບໍ່? ມີຫີບໍ່? ມີຫຼາຍຫີບໍ່? ຫຼາຍຫາ ສຸນັກໂຕໃດບາດນີ້ ແມ່ນບໍ່? ເຈົ້າວ່າ ກໍມີກະເພາະບໍ່? ພະຍາດກະເພາະມີບໍ່? ມີ. ມີປຸຍບໍ່? ມີ. ສັດບໍ່ແຕ່ລະບາດ? ນີ້ ມັນບໍ່ເອົາຢ່າງໃດ ມັນກໍເອົາຢ່າງໜຶ່ງແຫຼະ ແມ່ນບໍ່? ເຈົ້າວ່າ ບາດນີ້ແຕ່ລະເຮືອນກິນຢູ່ບໍ່ປາແດກ? ຊື້ຢູ່ບໍ່? ໄປຊື້ຢູ່ຕະຫຼາດເຂົາໃຫ້ເງິນຄືນບໍ່? ຊື້ຢູ່ບໍລິສັດ SP8 ເຂົາໃຫ້ເງິນຄືນບໍ່? ແນ່ ໃຜຊິບໍ່ຢາກຊື້ ແມ່ນບໍ່? ເພາະສະນັ້ນ ຂ້າພະເຈົ້າໃຫ້ທຸກທ່ານເຊື່ອໝັ້ນ ບໍ່ຕ້ອງເຊື່ອໝັ້ນໃຜ. ເໝືອນທີ່ຂ້າພະເຈົ້າເດີນທາງມາຄູ່ມື້ນີ້ ຄົນບ້ານເຮົາຜູ້ເຖົ້າຜູ້ແກ່ມັກສອນໃຫ້ກັນວ່າ ເຮີ້ຍ ໃຫ້ມີອາຊີບເຮັດງານທຳ ແມ່ນບໍ່? ຂ້າພະເຈົ້າກໍເປັນຄົນໜຶ່ງທີ່ມັກເຮັດ ເປັນຄົນລາວຄົນໜຶ່ງທີ່ມັກເຮັດທຸລະກິດ. ຕອນເຮົາໄປເຮັດນຳໄທໃໝ່ໆ ເຂົາວ່າເຮົາຜີບ້າບໍ່? ຜີບ້າ. ເຂົາ ແມ່ນບໍ່? ເຂົາກໍວ່າເຮົາໄປເຮັດໃຫ້ໄທ ໄທມັນລວຍ ແມ່ນບໍ່? ມຶງຜີບ້າ ໄປຫາອາຊີບເຮັດງານທຳພຸ້ນ ແມ່ນບໍ່ແມ່ນ? ຫາອາຊີບຕິດໄມ້ຕິດມື ໄປເປັນກຳມະກອນ ໄປເປັນຊ່າງແປງລົດ ຫຍັງກໍໄດ້ ແລ້ວແຕ່ທີ່ມີອາຊີບ ແມ່ນບໍ່? ຖ້າຂ້ອຍເຊື່ອເຈົ້າ ຂ້ອຍທຸກ ຄືຂ້ອຍ ຖ້າຂ້ອຍເຊື່ອເຈົ້າ ຂໍໂທດ ຂ້ອຍທຸກແລ້ວ ແມ່ນບໍ່? ຂ້ອຍຈະບໍ່ມາຮອດມື້ນີ້ ແມ່ນບໍ່ແມ່ນ? ເພາະຄວາມລວຍເຮົາຢາກໄດ້ ຫຼືພີ່ນ້ອງເຮົາຢາກໄດ້? ເຮົາຢາກໄດ້ ເຮົາຕ້ອງເດີນເອງ ແມ່ນບໍ່ແມ່ນ? ຂ້າພະເຈົ້າເລີຍບໍ່ເລືອກຈະເຊື່ອພໍ່ເຊື່ອແມ່ ເຊື່ອລູກ ເຊື່ອຫຍັງທັງສິ້ນ ແມ່ນບໍ່? ຖ້າໄປເລືອກເຊື່ອຟັງຄົນເຫຼົ່ານັ້ນເປັນຈັ່ງໃດ? ເປັນຈັ່ງໃດ? ທຸກບໍ່? ທຸກ. ມານັ່ງຟັງແມ່ນບໍ່ລະ? ເມືອເຮືອນລວຍ ເມຍລວຍ ລູກລວຍ ແມ່ນບໍ່? ໄປນັ່ງຟັງເປັນຈັ່ງໃດ? ຜີບ້າ. ມັນບໍ່ໄດ້ດອກ. ຄັນໄດ້ກໍລວຍເບິດບ້ານແລ້ວແມ່ນບໍ່? ຢານີ້ຄັນກິນດີບໍ່ມີໂຮງໝໍດອກແມ່ນບໍ່? ເວົ້າໄປສາລະພັດແມ່ນບໍ່ແມ່ນ? ຖ້າຂ້ອຍໄປນັ່ງຟັງເຈົ້າ ຂ້ອຍມາຮອດມື້ນີ້ບໍ່? ຂ້ອຍມາບໍ່? ບໍ່ມາ. ຖາມວ່າຢາເຮົາມີຄົນກິນດີບໍ່? ຫຼາຍບໍ່? ໃຫ້ໄດ້ກິນແລ້ວເຊົາບໍ່? ເຊົາ. ເຮັດແລ້ວມີເງິນບໍ່? ນີ້ເຫັນບໍ່? ຄົນບໍ່ເຮັດກໍບໍ່ໄດ້ແມ່ນບໍ່? ແລ້ວເຮົາຕ້ອງໄປນັ່ງຟັງເຂົາບໍ່? ບໍ່ຈຳເປັນ ເພາະຂ້ອຍບອກມາຕະຫຼອດວ່າ ຄັນເຈົ້າບໍ່ມີຄວາມເຊື່ອ ຄັນເຈົ້າບໍ່ມີຄວາມເຊື່ອ ຄວາມສັດທາມັນຈະບໍ່ເກີດແມ່ນບໍ່? ຄັນເຈົ້າມີຄວາມເຊື່ອ ຄົນອື່ນເຂົາເບິ່ງບໍ່? ເຂົາເບິ່ງເວລາເຈົ້າເວົ້າບໍ່? ເຂົາເບິ່ງເວລາເຈົ້າເຮັດບໍ່? ເຂົາຊິຝາກຊີວິດນຳເຈົ້າ ເຂົາເບິ່ງເຈົ້າບໍ່? ເຂົາເບິ່ງເຈົ້າເບິດ. ຄັນເຈົ້າບໍ່ເປັນຕາສີແຕກນະ ຄັນມຶງບໍ່ເປັນຕາສີແຕກ ມຶງຈະບໍ່ມີສີແຕກຢູ່ຫັ້ນແຫຼະ. ຖ້າເຂົາເບິ່ງໄປແລ້ວ ໂອ້ຍ ບັກຫ່ານີ້ເປັນຕາສີແຕກເວີຍ ແມ່ນບໍ່? ໂອ້ຍ ບັກຫ່ານີ້ເປັນຕາສີແຕກເວີຍ. ເວລາເຮົາແນມເບິ່ງ ເຮົາໄປນຳມັນ ມີສີແຕກບໍ່? ມີ. ເພາະເຂົາເຫັນວ່າ ມັນຄືເປັນຕາສີແຕກເວີຍ ມັນພ້ອມປ່ຽນແປງທຸກໆຢ່າງແມ່ນບໍ່? ເຮົາໄປ ເຮົາບໍ່ງາມ ເຮົາໄປນຳກັນດຸໆ ງາມບໍ່? ງາມ. ເຫັນບໍ່? ເຮົາບໍ່ເກັ່ງ ໄປນຳກັນດຸໆ ເຮົາເກັ່ງບໍ່? ເກັ່ງ. ເຮົາບໍ່ຮູ້ ເຮົາໄປນຳກັນດຸໆ ເຮົາຮູ້ບໍ່? ຮູ້. ເພາະສະນັ້ນ ເປັນແນວທາງຂອງທຸລະກິດຂອງເຮົາ ທີ່ຜູ້ເຖົ້າຜູ້ແກ່ກໍສາມາດເຮັດທຸລະກິດໄດ້ ເຊື່ອບໍ່? ເຈົ້າບໍ່ຈຳເປັນ ຂ້ອຍບໍ່ຈຳເປັນຕ້ອງເອົາຄົນໜຸ່ມຄົນນ້ອຍ ຂ້ອຍບໍ່ຈຳເປັນ ເພາະວ່າທຸກຄົນຊື້ຢູ່ແລ້ວ ປຸຍ ເຮັດໄຮ່ເຮັດນາຢູ່ແລ້ວ ເຮັດຮົ້ວເຮັດສວນຢູ່ແລ້ວ ທຸກຄົນຕ້ອງລ້າງລຳໄສ້ຢູ່ແລ້ວ ທຸກຄົນເປັນພະຍາດຢູ່ແລ້ວ ແມ່ນບໍ່? ບາງຄົນກໍບໍ່ຢາກເຮັດທຸລະກິດ ບາງຄົນກໍເປັນບັນຫາສຸຂະພາບ ຢາກມາລອງກິນເບິ່ງກ່ອນ ແມ່ນບໍ່ແມ່ນ? ກິນດີ ກິນດີ ກິນເຊົາ ກິນຫາຍເຊົາແລ້ວ ກິນໄປກິນມາ ບັດບອກໝູ່ມານັ່ງຟັງນຳກັນ ແມ່ນບໍ່ແມ່ນ? ຟັງໄປຟັງມາ ໝູ່ບັດຊື້ເອງ ແມ່ນບໍ່ແມ່ນ? ເວົ້າເຮົາກໍບໍ່ໄດ້ເວົ້າ ແມ່ນບໍ່ແມ່ນ? ຂາຍເຮົາກໍບໍ່ໄດ້ຂາຍ ແມ່ນບໍ່ແມ່ນ? ຂຽນບິນເຮົາກໍບໍ່ໄດ້ຂຽນ ແມ່ນບໍ່ແມ່ນ? ແຕ່ເວລາໄດ້ເງິນເຈົ້າໄດ້ ແມ່ນບໍ່ແມ່ນ? ແນ່ ຄັກບໍ່ເຈົ້າວ່າ? ບໍ່ມີທຸລະກິດຫຍັງງ່າຍກວ່ານີ້ອີກແລ້ວ ແລະເປັນຂອງຄົນລາວເຮົາເອງພີ່ນ້ອງ. ຂ້າພະເຈົ້າພ້ອມເດີນທາງ ພ້ອມນຳພາໃຫ້ພວກເຈົ້າລວຍໄປນຳກັນ. ໃຜບໍ່ລວຍເຮົາກໍຕ້ອງລວຍ, ໃຜບໍ່ເຮັດເຮົາກໍຕ້ອງເຮັດ, ໃຜບໍ່ສູ້ເຮົາກໍຕ້ອງສູ້, ໃຜບໍ່ລວຍເຮົາກໍຕ້ອງລວຍ. ແນ່ ຊິມີອີ່ສັງ ແມ່ນບໍ່ລະ? ແມ່ນ. ຊິໄປສົນອີ່ສັງມື້ນີ້? ຖາມເຮົາໄປເວົ້າ ມີຄົນເອົາບໍ່? ມີຄົນບໍ່ເອົາບໍ່? ມີ ເປັນທຳມະຊາດແມ່ນບໍ່? ບາງຄົນກູກໍຖ້າມຶງລວຍກ່ອນແມ່ນບໍ່ແມ່ນ? ແທນທີ່ຊິສະຫຼາດ ຕອນມຶງທຸກ ກູຈະຈັບມືແລ້ວມຶງໄປ ໃຫ້ມຶງຊ່ອຍກູ ແລ້ວລວຍໄປນຳກັນແມ່ນບໍ່ແມ່ນ? ຜ່ານໄປ 3 ເດືອນ ໂງ່ມາ ມານັ່ງແນມເບິ່ງເຂົາຫຼາຍໆ ຜ່ານໄປ 3 ເດືອນ ມັນລວຍແລ້ວເດ້ບັດນີ້ແມ່ນບໍ່? ພໍຈະໂງ່ມາ 3 ເດືອນ ແໝ ໄປຕິໄປຊ່ອຍກັນ ວ່າຊິຊ່ອຍຂ້ອຍໄປລວຍນຳກັນ ບ້າບໍ່? ຕອນບໍລິສັດ ຕອນກູເລີ່ມ ບໍ່ໄປທຸກນຳກູແມ່ນບໍ່? ຜ່ານໄປ 3 ເດືອນ ກູລວຍ ກູບໍ່ຊ່ອຍ ຊ່ອຍບ້າບໍ່? ຕອນກູມີທາງເລືອກ ກູກໍຊ່ອຍມຶງນີ້ແຫຼະແມ່ນບໍ່? 3 ເດືອນຜ່ານໄປ ຄົນມາຫຼາຍບໍ່? ຫຼາຍ. ເກັ່ງກວ່າມຶງຫຼາຍບໍ່? ລວຍກວ່າມຶງຫຼາຍບໍ່? ກູຊິຊ່ອຍມຶງບ້າບໍ່? ນອນຕາຍຢູ່ຫັ້ນແຫຼະ. ແມ່ນບໍ່ແມ່ນ? ນີ້ເປັນຄວາມຈິງ ບໍ່ແມ່ນຂ້າພະເຈົ້າເວົ້າມາມີແຕ່ຄວາມຈິງ. ມື້ອື່ນໄປເບິ່ງ ມື້ອື່ນວ່າໃຜຈະໄດ້ໂບນັດ. ເວົ້າມາຂົນລຸກ. ເພາະຄັນເຮົາເຮັດໃຫ້ຄົນໄດ້ເງິນນະ ເຈົ້າບໍ່ຕ້ອງຢ້ານດອກ ແມ່ນບໍ່? ຂໍໃຫ້ເຮົາມີຈິດໃຈອັນບໍລິສຸດ ເຮັດໃຫ້ເຂົາໄດ້ເງິນຈິງໆ ບໍ່ຕ້ອງຕົວະເຂົາ. ໂອ້ຍ ເຂົາບອກວ່າ ເຈົ້າບໍ່ຕ້ອງເວົ້າຫຼາຍດອກ ເຈົ້າຕຽມກະສອບໃສ່ເງິນໂລດ ແມ່ນບໍ່ແມ່ນ? ຕໍ່ໄປຈະມີຄົນມີລາຍໄດ້ເດືອນໜຶ່ງເປັນ 100 ລ້ານ 200 ລ້ານ ຂ້ອຍກ້າທ້າ ໄວໆນີ້ໂລດ ແມ່ນບໍ່? ຂ້ອຍຊິແລກເອົາເງິນສົດ ຂ້ອຍຊິເຕັງເອົາເງິນມາຍົກເປັນກະສອບ ເຕັງຄໍມັນຕາຍໂລດຜູ້ນຳ ແມ່ນບໍ່? ໃຜວ່າເຮັດມັນບໍ່ໄດ້ເງິນນີ້ແມ່ນບໍ່? ຄັນເວລາເຮົາເຮັດໃຫ້ເຂົາໄດ້ເງິນ ເຮັດໃຫ້ຄົນລວຍນຳເຮົາຫຼາຍໆ ຄົນມາບໍ່? ມາ. ມັນບໍ່ມາ ມັນຊິໄປໃສແມ່ນບໍ່? ມັນຊິໂງ່ດັກດານຢູ່ຫັ້ນແຫຼະ ກໍໂງ່ໄປຕິລະແມ່ນບໍ່? ໃຜທຸກກໍທຸກຢູ່ຫັ້ນແຫຼະ ແຕ່ເຮົາບໍ່ທຸກແມ່ນບໍ່ແມ່ນ? ເປັນແບບນັ້ນ. ເພາະສະນັ້ນ ຂໍໃຫ້ທຸກທ່ານ ຄັນພ້ອມໄປນຳເຮົາ ເຊື່ອໝັ້ນກັບອາຈານພວກເຮົາ ແລ້ວເດີນໄປນຳກັນແມ່ນບໍ່? ເຮົາຢາກລວຍ ເຮົາຕ້ອງໄປຫາເພິ່ນແມ່ນບໍ່ແມ່ນ? ເຮົາຢາກລວຍ ເຮົາຕ້ອງມານີ້ແມ່ນບໍ່ແມ່ນ? ບາງຄົນໂຊກດີໄດ໋ນີ້ ເອົາລົດໄປຕ້ອນຮອດໝ່ອງຮອດເຮືອນແມ່ນບໍ່? ໂອ້ຍ ຂ້ອຍຢາກມີຄົນພາ ຂ້ອຍຢາກມີຄົນເຮັດນຳຂ້ອຍແບບນີ້ ຂ້ອຍຊິກາບຕີນເພິ່ນງາມໆໂລດແມ່ນບໍ່? ຂ້ອຍຊິຂົນຄົນເບິດໝູ່ບ້ານໂລດແມ່ນບໍ່ແມ່ນ? ໃຫ້ມຶງມາຂົນໄປບາດນີ້ແມ່ນບໍ່? ເຫັນເດ້ ເຫັນບໍ່? ເພາະສະນັ້ນບໍ່ມີຫຍັງງ່າຍກວ່ານີ້ອີກແລ້ວ. ເຂົ້າມື້ນີ້ໃຫ້ທຸກທ່ານມາເລີ່ມ ຜູ້ເຖົ້າຜູ້ແກ່ສາມາດເຮັດໄດ້ ແມ່ນບໍ່ແມ່ນ? ເພາະວ່າເວົ້າເຂົາບໍ່ໃຫ້ເຈົ້າເວົ້າແມ່ນບໍ່ແມ່ນ? ຄັນເຈົ້າເວົ້າເຂົາຊື້ບໍ່? ເຂົາບໍ່ເຊື່ອດອກ ແລະຂ້ອຍກໍບໍ່ເຊື່ອເຈົ້າ ແລະບໍ່ໃຫ້ເຈົ້າເວົ້າດອກ ແມ່ນບໍ່ແມ່ນ? ອັນນີ້ເຫັນບໍ່? ຂ້ອຍໃຫ້ເຈົ້າຂາຍ ຂາຍໄດ້ບໍ່? ບໍ່ໄດ້ ພວກເຈົ້າເຂົາຂາຍບໍ່ໄດ້ ຂ້ອຍຕ້ອງໄປຂາຍໃຫ້ ຫຼືອາຈານເຮົາໄປຂາຍໃຫ້ ແມ່ນບໍ່ແມ່ນ? ເປັນແບບນັ້ນ. ເພາະສະນັ້ນບໍ່ມີຫຍັງງ່າຍກວ່ານີ້ອີກແລ້ວ. ຊື້ຂໍພຽງແຕ່ຄົບຄະແນນ. ເຫັນບໍ່? ຫຼາຍຄົນພະຍາຍາມຊື້ກ່ອງໜຶ່ງ ສອງກ່ອງ ສາມກ່ອງ ມັນມີຄະແນນບໍ່? ມັນມີຄະແນນບໍ່? ມັນແພງບໍ່? ແພງນະ ເຂົາຈະຊື້ເປັນກ່ອງແບບນີ້ແມ່ນບໍ່? ເປັນຫຍັງທາງອາຈານຂອງພວກເຮົາ ຜູ້ນຳພວກເຮົາພະຍາຍາມແນະນຳວ່າໃຫ້ມັນໄດ້ 150 ຄະແນນເດີ ໃຫ້ມັນໄດ້ເດີ ແມ່ນບໍ່ແມ່ນ? ໃຫ້ມັນໄດ້ເພື່ອຫຍັງ? ເພື່ອມັນດີກັບເຈົ້າ ເຈົ້າຊິໄດ້ມີລະຫັດ ມີບັດປະຈຳໂຕກັບບໍລິສັດເຮົາແມ່ນບໍ່? ໄອ້ທີ່ວ່າບາງຄົນວ່າ ໂອ້ຍ ຢາກໃຫ້ເຈົ້າຊື້ ຢາກໃຫ້ແຕ່ຂ້ອຍຊື້ ບໍ່ແມ່ນເດ້. ເຂົາຢາກໃຫ້ເຈົ້າມີລະຫັດ ມີລະຫັດແລ້ວ 150 ຄະແນນແລ້ວ ຖ້າວ່າເຮົາກັບມາຊື້ໃໝ່ ຫຼືວ່າເຮົາເອີ້ນໝູ່ມາ ໝູ່ມານັ່ງຟັງ ຟັງໄປຟັງມາ ໝູ່ເຂົາຟັງເອງຊື້ເອງແມ່ນບໍ່ແມ່ນ? ໝູ່ເຂົາຊື້ເອງ 150 ຄະແນນແມ່ນບໍ່? ເວົ້າເຈົ້າໄດ້ເວົ້າບໍ່? ຂາຍເຈົ້າໄດ້ຂາຍບໍ່? ຂຽນບິນເຈົ້າໄດ້ຂຽນບິນບໍ່? ເວລາໄດ້ເງິນໃຜໄດ້ເງິນ? ເຈົ້າໄດ້ເງິນໄດ໋. ເຈົ້າຊິວ່າບໍ່ໃຫ້ມັນງ່າຍໄປໃສ? ຊື້ປຸ໋ຍກໍຍັງໄດ້ເງິນນີ້ນະ ແມ່ນບໍ່? ເຈົ້າໄປຊື້ເຮັດ ຂໍໂທດ ເຮັດນາຈົນເຖົ້າຈົນແກ່ຈົນຕາຍໄປຈັກທົ່ວໂຄດ ເຄີຍຊື້ປຸ໋ຍໄດ້ເງິນບໍ່? ເຄີຍບໍ່? ຈົນຮ້ານມັນລວຍແມ່ນບໍ່ແມ່ນ? ບັດນີ້ເຮົາມາຊື້ແລ້ວເຮັດໃຫ້ພີ່ນ້ອງເຮົາລວຍໄດ້ດີບໍ່? ບອກລູກເຮົາ ເຮີ້ຍ ລູກເຮົາມາຊື້ຢູ່ນີ້ ມີສະມາຊິກເດີ ດີບໍ່? ເປັນສະມາຊິກຊື້ຖືກລົງບໍ່? ໝູ່ລູກເຮົາໄປເອີ້ນໝູ່ມາຕໍ່ ລູກໄດ້ເງິນບໍ່? ໄດ້. ເຮົາໄດ້ເງິນບໍ່? ໄດ້. ແນ່ ໃຜຊິບໍ່ຢາກເຮັດ ຂ້ອຍຖາມ. ຕອນນີ້ນີ້ມັນບໍ່ດັງດີແລ້ວ ມັນຍັງບໍ່ທັນບູມແຮງ ແຕ່ວ່າຄັນເຮັດໃຫ້ຄົນໄດ້ເງິນຫຼາຍ ຄົນມາບໍ່? ຫຼາຍບໍ່? ບໍ່ຫຼາຍຊິໄປໃສ ຂ້ອຍຖາມ ເຈົ້າເອົາບໍ່ທັນດອກ. ຂ້ອຍເຮັດມາ ຂ້ອຍລວຍມາແລ້ວ ຈາກເປັນຄົນໜຶ່ງທຳມະດາ ແລ້ວເຮັດມາຈົນມາກໍ່ຕັ້ງຕົວເອງໄດ້ອີ່ຫຼີ. ເຈົ້າຢາກສຳເລັດ ເຈົ້າຢາກໄດ້ດີ ເຈົ້າຕ້ອງມີຄວາມຮັບຜິດຊອບອັນໃຫຍ່ຫຼວງເລີຍ ແມ່ນບໍ່? ເຈົ້າຮັບຜິດຊອບຫຍັງບໍ່ເປັນ ເຈົ້າກໍເລີ່ມເຂົ້າມາຫາເຮົາ ເລີ່ມມາຝຶກກັບເຮົາ ເລີ່ມມາຟັງເຮົາດູໆ ຟັງດູໆ ດູໆ ເປັນບໍ່? ຟັງດູໆ ດູໆ ເຂົ້າໃຈບໍ່? ຟັງດູໆ ດູໆ ມີໄຟບໍ່? ມີໄຟໃດ໋ ຂ້ອຍຈະບອກ. ເພາະວ່າເປັນຫຍັງຂ້ອຍຍັງຕ້ອງການເຕີມໄຟ? ໂທລະສັບເຈົ້າຊື້ມາ 50 ລ້ານ 100 ລ້ານ ຕ້ອງສາກແບັດບໍ່? ຄັນບໍ່ສາກແບັດໃຊ້ໄດ້ບໍ່? ບໍ່ໄດ້. ສ່ຳບໍ່ມີປະໂຫຍດແມ່ນບໍ່ແມ່ນ? ຄົນເຮົາຕ້ອງສາກແບັດບໍ່? ສາກ. ເຈົ້າມາຟັງມື້ນີ້ ຄລິບນີ້ ເຈົ້າເມືອ ເວລາເຈົ້າເມືອໄຟເຕັມ ໂອ້ຍ ລວຍ ໂອ້ຍ ລວຍ ໂອ້ຍ ແມ່ນບໍ່ແມ່ນ? ໂອ້ຍ ລວຍ ລວຍ ອອກໄປເຈີເມຍ ເມຍຕຽມຖັງສີດນ້ຳຖ້າແລ້ວ ມຶງມາແມ່ນບໍ່? ໄປຫາລູກ ລູກກໍຕຽມຖັງສີດນ້ຳຖ້າແລ້ວແມ່ນບໍ່? ຕຽມດັບໄຟກູຕະຫຼອດຂອງມຶງແມ່ນບໍ່? ເຈີຕະຫຼອດ. ເຈີລູກຄ້າປະຕິເສດບໍ່? ເຈີລູກຄ້າບໍ່ເອົາມີບໍ່? ເຈີບັນຫາບໍ່? ໄຟເບິດບໍ່? ເບິດລະໃຊ້ງານໄດ້ບໍ່? ບໍ່ໄດ້. ເພາະສະນັ້ນຕ້ອງສາກໄຟບໍ່? ສາກ. ເຈົ້າຕ້ອງເຕີມໄຟ ໝັ່ນມາຫາພວກເຮົາແບບນີ້ຕະຫຼອດ. ເຕີມໄຟ ມີພະລັງບໍ່? ມີໄຟບໍ່? ເຫັນແລ້ວເປັນຕາຊິແຕກບໍ່? ຄັນເຫັນແລ້ວບໍ່ເປັນຕາຊິແຕກ ຕຽມຕາຍບາດນີ້ ແມ່ນບໍ່? ເຫັນບໍ່? ເພາະສະນັ້ນເປັນໂອກາດດີຂອງທຸກຄົນແລ້ວ. ຊື້ຫຍັງກໍໄດ້ ມີຄະແນນເບິດຢູ່ນີ້ ຂໍແຕ່ຄະແນນມັນຄົບ ແມ່ນບໍ່ແມ່ນ? ລົງທຶນເທື່ອດຽວ ລົງທຶນເທື່ອດຽວ ຊື້ກິນຊື້ໃຊ້ຂອງເຈົ້າ ຫຼືວ່າບໍ່ຢາກກິນກໍຢ່າ ຊື້ປຸ໋ຍໄປໃສ່ກັບໄຮ່ກັບນາໄດ້ບໍ່? ໄດ້. ໄດ້ທຸລະກິດບໍ່? ຊື້ໄປຊື້ມາໄດ້ເງິນຄືນບໍ່? ຫຼາຍຄົນເປັນຂ້າລາຊະການ ທະຫານ ຕຳຫຼວດ ເປັນແພດ ເປັນໝໍ ເປັນຫຍັງກໍຢ່າ ຄູ່ມື້ນີ້ບໍ່ພໍໃຊ້ດອກ ແມ່ນບໍ່? ຂ້ອຍບໍ່ໄດ້ດູຖູກອາຊີບ ແຕ່ຂ້ອຍຕ້ອງການມາສ້າງອາຊີບໃຫ້ກັບຄົນທົ່ວໄປ ມາຟັງໄດ້ ເພາະ 2-3 ລ້ານກີບ ແພງ ມັນເງິນ ຄ່າເງິນມັນແພງບໍ່? ເຟີ້ແພງບໍ່? ໃສ່ນ້ຳມັນແພງບໍ່? ພໍໃຊ້ບໍ່? 2-3 ລ້ານ ພໍບໍ່ພໍ ຈະຍັງພໍ ແລະຂ້ອຍຕ້ອງການເປັນອາຊີບໜຶ່ງໃຫ້ກັບເຈົ້າແມ່ນບໍ່? ຈະມີຄົນຮູ້ຈັກມີຕາບໍ່? ມີໝູ່ຮູ້ຈັກນິໄສບໍ່? ມີໝູ່ຮູ້ຈັກເຮັດໄຮ່ເຮັດນາບໍ່? ແນະນຳເຂົາໄດ້ເງິນບໍ່? ເປັນອາຊີບຖົງໜຶ່ງດີບໍ່? ຄັນເຮັດໄປເຮັດມາ ເຮັດໄປເຮັດມາ ເຮັດໄປເຮັດມາ ມັນລວຍຂຶ້ນເປັນຈັ່ງໃດບາດ? ດີບໍ່? ດີ. ບໍ່ມີທຸລະກິດຫຍັງງ່າຍກວ່ານີ້ ເປັນນາຍຕົວເອງ. ເວົ້າບໍ່ເປັນເຮົາພາເວົ້າ ຄິດບໍ່ເປັນເຮົາພາຄິດ ເຮັດບໍ່ເປັນເຮົາພາເຮັດ ຂໍແຕ່ເຈົ້າລາກສັງຂານເຈົ້າມາຫັ້ນແມ່ນບໍ່? ຍາກບໍ່ສັງຂານ? ຍາກ. ໂອ້ຍ ຝົນຕົກກູຊິນອນແມ່ນບໍ່? ຝົນຕົກກູບໍ່ໄປ ເຫັນບໍ່? ພວກເຮົານີ້ໄປບໍ່? ໄປ. ເສຍນ້ຳມັນບໍ່? ເສຍ. ເສຍເງິນບໍ່? ເສຍ. ເສຍກາເຟບໍ່? ເສຍ. ເສຍປຸ໋ຍແຈກບໍ່? ເສຍ. ມີແຕ່ເສຍກັບເສຍກໍຍັງໄປ ເຫັນບໍ່? ແມ່ນບໍ່ແມ່ນ? ບໍ່ເທົ່າເອີ້ນເຂົາເອົາມາເອົາຟຣີ ມາບໍ່ເຈົ້າວ່າ? ບໍ່ມາ ບໍ່ຢາກມາແມ່ນບໍ່? ດີແລ້ວ ບໍ່ເປັນຫຍັງ ເປັນໂອກາດຂອງໃຜຂອງມັນແມ່ນບໍ່ເຈົ້າວ່າ? ໃຜທີ່ວ່າບາງຄົນທີ່ຕ້ອງການປ່ຽນອາຊີບ ບາງຄົນຕ້ອງການແບບວ່າເບື່ອອາຊີບທີ່ຕົວເອງເຮັດ ມັນບໍ່ລ່ຳບໍ່ລວຍຈັກເທື່ອ ກູຢາກລອງມາເບິ່ງນະແມ່ນບໍ່? ລອງມາເຮັດເບິ່ງ ລອງເດີນຕາມກັນຈິງໆ ໄປຕາມລະບົບກັນຈິງໆ ຢ່າປາມືພວກອາຈານພວກເຮົາ ຢ່າປາມືພວກເຮົາແມ່ນບໍ່? ລະຫວ່າງທາງເຮົາເດີນໄປເດີນໄປ ມີສັດຕູບໍ່? ມີຄູ່ແຂ່ງບໍ່? ຄັນເຮົາອ່ອນ ຄັນເຮົາຈິດບໍ່ແຂງ ເວລາໄປນັ່ງຟັງ ເວລາເຂົາມາຊວນ ມີຄົນເວົ້າບໍ່ດີບໍ່? ມີ. ເອີຍ ມັນບໍ່ດີດອກແມ່ນບໍ່? ເອີຍ ກູເຄີຍເຫັນແລ້ວ ເອີຍ ກູເຫັນແລ້ວບໍ່ໄດ້ເງິນແມ່ນບໍ່? ສຸດທ້າຍເຮົາຟັງເຂົາບໍ່? ສຸດທ້າຍຫຼາຍຄົນຟັງເຂົາໃດ໋ ແມ່ນບໍ່? ຟັງມັນດຸໆໆໆ ເປັນຈັ່ງໃດ ຕາຍບໍ່? ຕາຍ. ຄັນຟັງຂ້ອຍດຸໆໆໆ ມີໄຟບໍ່? ມີ. ຟັງ ແທນທີ່ຊິຟັງຄົນມີເງິນພາເຮັດແມ່ນບໍ່? ໄປຟັງຄົນທຸກກໍເລີຍທຸກນຳມັນຊ້ຳ. ແມ່ນ ໄປນຳກັນ ຕາຍຊ້ຳ. ຫຼາຍໃດ໋ ຂ້ອຍຊິບອກເຈົ້າ ແມ່ນບໍ່? ຕໍ່ໄປຍິ່ງເຮົາກຳລັງຈະໃຫຍ່ ຈະໃຫຍ່ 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 ມີຄົນເບິດທຸກປະເພດ ເວົ້າໃສ່ເຮົາຕະຫຼອດ ບໍ່ຕ້ອງຢ້ານ ເຂົາບອກ. ຂໍແຕ່ເຮົາເຮັດ ເຮົາຕັ້ງອົກຕັ້ງໃຈເດີນໄປນຳກັນ ອົດທົນໄປນຳກັນ ຍອມເຈັບຍອມປວດໄປນຳກັນ ຍອມທຸກໄປນຳກັນ ແລ້ວມື້ໜຶ່ງເຮົາຕ້ອງລວຍໄປນຳກັນ ແມ່ນບໍ່? ຂ້ອຍບອກເລີຍວ່າບໍ່ມີຫຍັງຄັກ. ມື້ອື່ນພໍ້ກັນຢູ່ທີ່ນະຄອນປາກເຊນະ. ໃຜບໍ່ທັນມີລະຫັດ ຕຽມລະຫັດປະໄວ້ໂລດ. ຂ້າພະເຈົ້າບອກ ມ່ວນແນ່ນອນ. ມີຫຍັງປຶກສາໄດ້ກັບຜູ້ນຳເຮົາໄດ້ ກັບຂ້າພະເຈົ້າໄດ້ ເປັນເຈົ້າຂອງໃນປະເທດລາວ ເຈົ້າບໍ່ຕ້ອງຢ້ານ. ບໍ່ຕ້ອງຫ່ວງ ຜ່ານມາຍັງບໍລິສັດຢູ່ປະເທດໄທແມ່ນບໍ່? ຢູ່ຈີນແມ່ນບໍ່? ຢູ່ຂະເໝນແມ່ນບໍ່? ເຂົາບໍ່ໄດ້ມາລົງຫາເຈົ້າດອກແບບນີ້ແມ່ນບໍ່? ເພາະສະນັ້ນເປັນໂອກາດດີແລ້ວທີ່ເຮົາມາຈັບມືກັນແລ້ວເດີນໄປນຳກັນ. ໃຜບໍ່ເຂົ້າໃຈຄາໝ່ອງໃດຖາມໄດ້ ບັດນີ້ເປີດໂອກາດໃຫ້ຖາມເລີຍເຈົ້າ ເປີດໂອກາດໃຫ້ຖາມ. ຕໍ່ໄປໜຶ່ງອາທິດເຮົາຈະມີຢູ່ປາກເຊເທື່ອໜຶ່ງ ຈຳໄວ້ ສາຍໃດເຮົາໄປຊ່ອຍມັນ. ເວລາເຮົາມີປະຊຸມມັນບໍ່ໄປນຳເຮົາ ບໍ່ຕ້ອງໄປຊ່ອຍມັນເດີ ບັດນີ້ເດີ ມັນ ອ້າວ ແມ່ນບໍ່ລະ? ຂ້ອຍໄປຊ່ອຍເຈົ້າ ຂ້ອຍກໍເວົ້າໃຫ້ເຈົ້າ ເສຍນ້ຳມັນລົດຂ້ອຍກໍເສຍ ປຸ໋ຍຂ້ອຍກໍເສຍ ກາເຟຕາຂ້ອຍກໍເສຍ ເສຍແມ່ນບໍ່? ເສຍເວລາທຸກຢ່າງແມ່ນບໍ່? ແມ່ນ. ບັດເວລາເຮົາບອກວ່າມາຮຽນຮູ້ ເພື່ອເອົາເຕີມພະລັງເຕີມໄຟ ເພື່ອໃຫ້ຈະໄດ້ຮູ້ ຈະໄດ້ເກັ່ງຂຶ້ນ ພັດວ່າບໍ່ມາແມ່ນບໍ່? ບໍ່ມາບໍ່ຕ້ອງໄປເດີ ຈື່ເດີ ຈື່. ຖາມວ່າຂ້ອຍບໍ່ໄປຊ່ອຍເຈົ້າ ຂ້ອຍໄປໝ່ອງອື່ນໄດ້ເງິນບໍ່? ໄດ້. 10 20 ລ້ານ 30 40 ລ້ານໄດ້ນະ. ບໍ່ຕ້ອງເສຍເວລາອີກແມ່ນບໍ່? ແມ່ນບໍ່? ບໍ່ຕ້ອງແຄໃຜ. ໃຜບໍ່ເຮັດເຮົາເຮັດ ໃຜບໍ່ສູ້ເຮົາສູ້ ໃຜບໍ່ລຸຍເຮົາລຸຍ ໃຜບໍ່ລວຍເຮົາລວຍພໍ ແມ່ນບໍ່? ໃຜມີຫຍັງຊິຖາມ ຖາມໄດ້. ໃຜມີຫຍັງຊິຖາມ ຖາມໄດ້ບັດນີ້ ໄດ້ ບໍ່ເປັນຫຍັງ. ໃຜມີຫຍັງຊິຖາມ ຖາມໄດ້ ຖາມໄດ້. ອໍ ໂດຍ ພະລັງມັນຫຼາຍ. ເວລາເຮົາຢູ່ໃກ້ຄົນມີໄຟ ເຮົາມີໄຟບໍ່? ມີ. ອ້າວ ໃຜມີຫຍັງຊິຖາມ ຖາມໄດ້. ໃຜມີຫຍັງຊິຖາມ ຖາມໄດ້. ຖາມໂລດ. ອໍ ບັນຫາສຸຂະພາບ ໂດຍ ອໍ ໂດຍ ໂດຍ ຄັນຊັ້ນ ໂດຍ ແມ່ ດຽວແມ່ນັ່ງຖ້າຄາວໜຶ່ງຊັ້ນ. ຜູ້ໃດບໍ່ເຈັບແອວໃຫ້ແມ່ລາວນັ່ງແດ່ ບາດໜຶ່ງໃຫ້ແມ່ລາວນັ່ງເທິງແດ່ ເຈັບບໍ່? ຈັກໜ່ອຍ ຄັນເລື່ອງເຈັບ ດຽວເຮົາລົມກັນ. ມີບັນຫາເລື່ອງອື່ນໆອີກບໍ່? ມີບໍ່? ອັນມີຖາມໄດ້ເຈົ້າ. ໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງ ໄດ້ແລ້ວ. ເວລາເຮົາເວົ້າໃຫ້ເຫື່ອມັນອອກດີບໍ່? ດີ ເຫັນບໍ່? ເພາະສະນັ້ນການທຳງານ ຫຼືການເຮັດຫຍັງຄືກັນ ມັນຕ້ອງເຮັດແບບຈຸກຈິກຈັກຈັກບໍ່? ເວລາເຮົາເວົ້າແຮງນີ້ ອອກແຮງງານບໍ່? ຕັບໄຕເຮັດວຽກບໍ່? ເລືອດມັນເຮັດວຽກບໍ່? ເຮັດວຽກ. ຖ້າເຮົານອນຢູ່ເຮືອນ ເຮົາບໍ່ຮ້ອງບໍ່ຫາ ເຮົາບໍ່ເຮັດ ບໍ່ອອກເຫື່ອອອກແຮງ ຕາຍໄວບໍ່? ຕາຍໄວ. ຕອນອື່ນເຮົາອາດຈະຍັງບໍ່ຕາຍດອກ ແຕ່ວ່າຂອດຂັ້ນອື່ນມັນຊິເລີ່ມຕາຍ ແມ່ນຂາແມ່ນບໍ່? ແຂນແມ່ນບໍ່? ນິ້ວມືແມ່ນບໍ່? ຕາແມ່ນບໍ່? ຫູແມ່ນບໍ່? ມັນຈະເລີ່ມຕາຍໄປເລື້ອຍໆ. ເພາະສະນັ້ນເຮົາຕ້ອງຈຸກຈິກຈັກຈັກເນາະ ເພື່ອໃຫ້ພະລັງມັນອອກ. ໃຜມີຊິສອບຖາມ ຖາມໄດ້. ອ້າຍມີຫຍັງຖາມ ຖາມໄດ້. ແຕ່ວ່າການຕະຫຼາດ ແລະ ລາຍລະອຽດທັງໝົດມື້ອື່ນແມ່ນຢູ່ປາກເຊເດີ. ແມ່ນຜູ້ໃດຊິໄປກໍສາມາດໄປກັບທີມງານພວກເຮົາໄດ້ເນາະ. ໄປເບິ່ງວ່າເຂົາຈ່າຍໂບນັດກັນຈ່າຍແບບໃດ. ບໍ່ມີໜ້າມ້າ ບໍ່ມີວ່າ ໂອ້ຍ ຈ່າຍຕົວະ ຈ່າຍຂີ້ຕົວະຂີ້ຕົມ ບໍ່ມີ. ຖ້າວ່າເຈົ້າເຮັດບໍ່ມີ ບອກເລີຍວ່າບໍ່ມີ. ຂໍແຕ່ຈະມີເປົ້າໝາຍມາເຖີດ ມີຄວາມຝັນມາໂລດ ຕຽມພ້ອມໂລດເນາະ. ປະມານນັ້ນເລີຍ. ເອົ້າ ຄັນບໍ່ມີຫຍັງຊິສອບຖາມແລ້ວ ກໍມີແຕ່ວ່າຕາມອັດທະຍາໄສເນາະ. ມີຫຍັງກໍສາມາດຄຸຍກັນ ໃຜມີບັນຫາສຸຂະພາບຖາມໄດ້ ໃຜມີບັນຫາແນວໃດກໍຖາມ. ໂດຍ ໃສ່ກັບຫຍັງ? ໃສ່ໃໝ່ບໍ່? ໃສ່ໄດ້ເບິດເລີຍເຈົ້າ. ໃສ່ກັບໄຮ່ກັບນາ ກັບຮົ້ວກັບສວນ. ໂຕນີ້ມັນອິນຊີເຄມີປະສົມໃຫ້ແລ້ວ. ຄັນໂຕນີ້ມັນວ່າຊີວະພາບລ້ວນໆ ບໍ່ມີເຄມີປະສົມເລີຍ. ແຕ່ເວົ້າເລື່ອງຄວາມໄວ ມັນກໍບໍ່ສູ້ໝໍນີ້ ເຂົ້າໃຈເນາະ. ມັນຈະບໍ່ສູ້ໝໍນີ້ ໝໍນີ້ມັນວ່າມັນປະສົມໃຫ້ລຽບຮ້ອຍເບິດແລ້ວຢູ່ໃນນີ້. ອັນນີ້ເວົ້າສະເພາະວ່າບາງຄົນທີ່ເຮັດສວນ ທີ່ວ່າເຂົ້າກັບສະຫະກອນ ທີ່ຈະຕ້ອງສົ່ງໝາກໄປຕ່າງປະເທດ ບາງໝ່ອງເຂົາບໍ່ຫຼິ້ນເຄມີເລີຍ ເຂົາບໍ່ຕ້ອງການ ເຂົາກໍຫຼິ້ນໂຕນີ້. ແລ້ວແຕ່ ໂຕນີ້ຊີວະພາບ ປັບປຸງດິນ ອາດຈະບໍ່ໄວຄືໝໍນີ້ ໝໍນີ້ຈະໄວກວ່າ ກໍເລີຍແພງກວ່າໜ້ອຍໜຶ່ງ. ໄດ້ເບິດ ແມ່ນ ໝາກຖົ່ວ ໝາກເງືອ ໝາກໝີ່ ໄດ້ເບິດເລີຍເຈົ້າ. ມັນ ກາເຟ ແມ່ນ ແບບວ່ານີ້ໆ ເຈົ້າຊິເອົາໃຫ້ນັ້ນ ເດ້ ເອົາໄປຫວ່ານ ແມ່ນໆໆ ແຖວໆກົກມັນຫັ້ນແຫຼະ ແມ່ນ ຢອດເອົາຈະດີ. ແມ່ນ ຮະ ໄດ້ ບໍ່ເປັນຫຍັງ. ແມ່ນ ທີ່ຈິງມັນມີໂຕບຳລຸງມັນແມ່ນບໍ່ນີ້ ໂຕເລັ່ງມັນແມ່ນບໍ່ນີ້ ເຫັນບໍ່ນີ້ ເລັ່ງຮາກ ເລັ່ງແປ້ງ ເລັ່ງດອກ ເລັ່ງໝາກ ນີ້ໆໆໆ. ແບບນີ້ ແບບຊີ້ ນີ້ເດ້ ແຕ່ວ່າໂຕເຮົາໃຫ້ມີເມັດດຽວ ມັນອາດຈະບໍ່ຫຼາຍເນາະ ກໍໄປລອງເບິ່ງດິ ໃຜຕ້ອງການຢາກມາຊື້ຕໍ່ກໍມາຊື້ໄດ້ ມີຄະແນນ ມີຄະແນນໃຫ້ ມີຄ່າແນະນຳອີກເດ້ ໄດ້ ເຫັນບໍ່ນີ້ ແລ້ວແຕ່ລູກຄ້າມັກໂລດນະ ເວົ້າງ່າຍຊະນີ້ເດ້ ແຕ່ວ່າໂຕນີ້ ມື້ນີ້ມັນຊິໃຫ້ແມ່ນໂຕນີ້ ຈະໃຫ້ຄົນລະຖົງ ເອົາໄປລອງເບິ່ງ ກໍບໍ່ຕ້ອງລອງໄກຕາຫຼາຍ ກໍລອງໃກ້ໆກັນຫັ້ນແຫຼະ. ໂຕນີ້ ໂຕໃດ ໂຕນີ້ບໍ່? ໂຕເມັດນ້ອຍໆນີ້ບໍ່? ໂອ້ ບໍ່ຮອດ ເອົາໄປໃຫ້ລອງ ລອງແຕ່ສະເພາະແບບວ່າ ໃຫ້ເຫັນ ໃຫ້ໝັ້ນໃຈ ໃຫ້ເຊື່ອ ລອງສ່ຳສີ່ຫ້າຕົກໃກ້ໆເຈົ້າຫັ້ນແຫຼະ ບໍ່ຕ້ອງໄປໄກ ແບບວ່າບໍ່ໃຫ້ໄປໄກຫັ້ນນະ ແຕ່ໂຕນີ້ສາມາດສີດໄດ້ ເຮົາກໍຈະສີດເບິດ ເຮົາກໍຕ້ອງສີດເບື້ອງໃດເບື້ອງໜຶ່ງເນາະ ສົມມຸດວ່າ ເພື່ອເບື້ອງນີ້ສີດ ເບື້ອງໜຶ່ງບໍ່ສີດ ກໍລອງເບິ່ງມັນຕ່າງບໍ່ຫັ້ນເດ້ ປະມານນັ້ນເນາະ ກໍໄປລອງເບິ່ງ ຄັນເຮົາສີດ ຄັນສົມມຸດໝາກຖົ່ວເຈົ້າ ເຈົ້າກໍປະໄວ້ສີດສອງເທື່ອກໍໄດ້ ນ້ຳມັນຫັ້ນເດ້ ໂຕນີ້ກໍໄປຫວ່ານໃກ້ໆ ໂຕຫວ່ານບໍ່ຫວ່ານ ເຮົາກໍເບິ່ງຄວາມຕ່າງຂອງມັນ ຄວາມຂຽວຂອງມັນ ເມັດໜຶ່ງນີ້ນ້ຳ 10 ລິດ ແຕ່ຄັນເຈົ້າເຮັດຫຼາຍກໍສອງເມັດ 20 ລິດ ເມັດໜຶ່ງ ນີ້ແຫຼະ ນີ້ແຫຼະ ນີ້ ໂຕນີ້ ໂຕນີ້ ຮະ 50 ເມັດ 50 ຄັນຊື້ລາຄາຂາຍ 590 590 ບາດ ແຕ່ຄັນເຈົ້າຊື້ຄົບເຊັດມັນ ໃຫ້ຄົບ 150 ຄະແນນ ເຈົ້າຊິໄດ້ເປັນທຸລະກິດ ເວົ້າເລື່ອງເງິນເມື່ອກີ້ນີ້ແຫຼະ ຄັນເຈົ້າຊື້ຄົບ 150 ຄະແນນ ເອົາບວກກັນ ໂຕນີ້ 15 ຄະແນນລະນີ້ ຄັນຈະເອົາໃຫ້ມັນໄດ້ 150 ໝໍນີ້ 30 ຄະແນນ ນີ້ 15 ຄະແນນ ນີ້ 15 ຄະແນນ ນີ້ 50 ຄະແນນ ນີ້ເຫັນບໍ່ ນີ້ 15 ຄະແນນ ນີ້ເຫັນບໍ່ 15 ຄະແນນ ຄົບ 150 ຈາກ 590 ມັນຈະຫຼຸດລົງມາເຫຼືອແຕ່ 395 ເຫັນບໍ່ ຄັນຈະຊື້ຂວດໜຶ່ງນີ້ 590 ນີ້ 590 ຄືກັນນີ້ 590 ຄືກັນນີ້ ຄັນຊື້ຄົບ 150 ແມ່ນເຫຼືອແຕ່ 395 ບາດ ອັນນີ້ເຮົາໄປຂາຍ 590 ໃຊ້ນຳຂາຍນຳ ໃຊ້ນຳຂາຍນຳ ມີກຳໄລບໍ່? ມີໃດ໋ ເຫັນບໍ່? ມີຄ່າແນະນຳອີກໃດ໋ ບາດນີ້ເນາະ ນີ້ຄືຂໍ້ດີຂອງມັນເນາະ. ກໍບໍ່ເປັນຫຍັງ ແມ່ນກໍຄືເຮົາໃຊ້ປຸ໋ຍທົ່ວໄປຫັ້ນແຫຼະ ຍາມເຮົາມີເຮົາກໍໃຊ້ ຍາມບໍ່ມີເຮົາກໍບໍ່ໃຊ້ ແຕ່ຊິໃຫ້ມັນງາມຄືໝູ່ຄືເກົ່າ ມັນກໍບໍ່ຢາກງາມປານໃດ ມັນກໍທຳມະດາຫັ້ນນະ ໂດຍ ປະມານນັ້ນ ໂດຍ ແມ່ນ. ສຸດທ້າຍນີ້ ຄັນບໍ່ມີຫຍັງແລ້ວ ເຮົາຈັ່ງປຶກສາກັບອາຈານຂອງເຮົາຕື່ມເນາະ ແຕ່ລະຄົນເນາະ ໃຜເປັນແນວໃດກໍຈັ່ງລົມກັນຕື່ມ ບໍ່ວ່າກັນເນາະ. ສຸດທ້າຍນີ້ ມື້ອື່ນພໍ້ກັນເດີ ໃຜຢາກລວຍ ໃຜຢາກສຳເລັດ ໄປຫາກັນຢູ່ທີ່ນະຄອນປາກເຊເດີພີ່ນ້ອງເດີ. ສຸດທ້າຍນີ້ ຂ້າພະເຈົ້າຂໍວ່າສະບາຍດີເນາະ ຂໍຂອບໃຈ.